ສະບາຍດີທ່ານຜູ້ຊົມ, ຖືວ່າຄລິບນີ້ກະຈະພາທຸກຄົນມາເລາະທີ່ຊົນນະບົດທາງຕອນເໜືອຂອງລາວເນາະ, ຖືວ່າເປັນທຳມະຊາດ ເປັນບ້ານດັ້ງເດີມເນາະ, ບ້ານເກົ່າແກ່ທີ່ມີອາຍຸ 500-600 ປີແລ້ວເນາະ. ບ້ານນີ້ກະເປັນບ້ານຍັງຮັກສາຄວາມເປັນຊົນນະບົດເນາະ, ເປັນຊົນນະບົດຢູ່. ສ່ວນຫຼາຍເຂົາເຈົ້າຈະໃຊ້ລົດ ເອີ້ນວ່າລົດຊິງເນາະ, ທາງລາວເອີ້ນວ່າລົດແຍງເມຍເນາະ. ນີ້ກໍຈະພາທຸກຄົນໄປເລາະເບິ່ງແຖວທຳມະຊາດເຂດຊົນນະບົດ ທາງເມືອງພຽງ ແຂວງໄຊຍະບູລີ ສປປ ລາວ. ວ່າເຂດນີ້ກໍເປັນເຂດທີ່ຫ່າງອອກຈາກຕົວເມືອງໜ້ອຍໜຶ່ງເນາະ, ເຂົ້າມາຮັກສາວິຖີຊີວິດດັ້ງເດີມ. ນີ້ແມ່ນໄລຍະຕອນເຊົ້າທີ່ເດີນທາງຮັບຊົມວິຖີຊີວິດ ຂອງເຂົາເຈົ້າໃນລະຫວ່າງທາງ. ບັນຍາກາດສອງຂ້າງທາງອາດຈະເປັນລັກສະນະ ຍັງເປັນຄ່ອນຂ້າງວ່າເປັນບ້ານດັ້ງເດີມຢູ່ເນາະ, ບາງຊ່ວງກະເປັນກິ່ນອາຍທຳມະຊາດ. ຕອນນີ້ເຮົາເລາະເຂົ້າມາໃນຕົວເມືອງ ຕົວບ້ານເນາະ, ເສັ້ນທາງກະຊິເປັນຂຸຂະທາງດິນແດງ. ເຮັດວິຖີຊີວິດເຂົາເຈົ້າອອກໄປຫາກິນແຕ່ເຊົ້າເນາະ, ສອງຂ້າງທາງກະຊິມີມັນຕົ້ນເນາະ, ມັນສຳປະຫຼັງ ແນວພັນກະກຽມຈະລົງມາປູກຊ່ວງນີ້. ສິ່ງທີ່ເຮົາເຫັນຢູ່ທາງເບື້ອງຊ້າຍມືນີ້ເນາະ ກໍຄືເປັນຕົ້ນຂາມເຕ້ຍ ອາຍຸກໍປະມານ 700 ປີເນາະ. ຖືວ່າມັນເປັນແປກປະຫຼາດແນວໜຶ່ງ ກໍຄືຕົ້ນໄມ້ຕົ້ນນີ້ໄດ້ຕາຍໄປບັດໜຶ່ງແລ້ວເນາະ, ໄດ້ເອົາຕົ້ນປາຍມັນລົງພື້ນດິນເນາະ, ປົກມານີ້ມັນເປັນຮາກມັນ ຮາກມັນ ດຽວນີ້ມັນກໍເປັນຕົ້ນອອກມາເລີຍ, ກໍຍັງສາມາດປົ່ງໝາກໄປອີກແຕ່ລະປີ. ຕົ້ນມະຂາມເຕ້ຍເນາະ ຖືວ່າມີອາຍຸຍາວນານສົມຄວນ 700 ກວ່າປີ. ອັນນີ້ກໍເອີ້ນວ່າເຂດທົ່ງນາຕອມເນາະ, ຖືວ່າເຂດນີ້ເປັນທົ່ງນາທີ່ສະໄໝແຕ່ກ່ອນເນາະ ສະໄໝເຈົ້າຟ້າງຸ່ມພຸ້ນແຫຼະ ເປັນລານທົ່ງພຽງ ຖືວ່າລານຕໍ່ສູ້ກັນເຂດນີ້ເນາະ. ເປັນລານສະໜາມທີ່ຕໍ່ສູ້ກັນຍາດດິນແດນ ສະໄໝອານາຈັກລາວລ້ານຊ້າງພຸ້ນແຫຼະ ເຂດນີ້ນະ ມີຕຳນານເລົ່າຂານກັນຢູ່ເນາະ. ກໍເປັນເຂົ້າເຂດນຳບ້ານແລ້ວເນາະ ຖືວ່າເປັນບ້ານທີ່ຊອກຫຼີກເນາະ ແຕ່ວ່າຍັງຮັກສາໄວ້ໃນທຳມະຊາດ ເບິ່ງວິຖີຊີວິດສອງຂ້າງທາງ ພ້ອມກັບດິນຖະໜົນ ຖະໜົນດິນແດງເນາະ ຍັງຮັກສາຊີວິດດັ້ງເດີມຢູ່ ແລະກໍປະສົມປະສານກັບທັນສະໄໝເຂົ້າມາເລັກນ້ອຍເນາະ ຄືປະຊາຊົນທີ່ກຽມໄປໄຮ່ໄປນາໄປສວນ ເຂົາເຈົ້າກໍເລີ່ມຈະເບີກແລ້ວ. ແຕ່ລະຫຼັງກະຊິຊົງຄ້າຍໆໄທໃນສະໄໝ 50-60 ປີທີ່ແລ້ວ. ອ້າວ ທາງນີ້ບໍ່ຊອດນັ້ນນີ້ ຊອດທາງໃຫຍ່ທາງໃດ? ໄດ້ບໍ່? ຊອດໄປທາງໃຫຍ່ນະ ໄປທາງໃຫຍ່. ເອີ ໄປທາງໃຫຍ່. ເອີ ເອົາ ທາງໄປນີ້ບໍ່ແມ່ນເນາະ ລົງ ໄປອອກໜອງບົວ. ເອີ ອອກໜອງບົວນີ້ ໄປທາງນີ້ແລ້ວໄປຮອດວັດແລ້ວມັນແຍກໄປຫັ້ນນະ. ເອີ ແຕ່ນີ້ກໍຮອດຄືກັນນີ້. ຮະ? ຮອດໜອງບົວພີ່ນ້ອງກັນນະ. ແມ່ນ. ຫາຍາກບໍ່ເນາະທາງເນາະ. ໄປນີ້ເອົາຊະນະ. ໄປນີ້ແລ້ວກໍໄປຮອດວັດແລ້ວກໍ ເອີ ເຄີຍມາຈັກເທື່ອຊອດ. ຂອບໃຈ.